ງານບຸນບູຊາຫໍຫຼັກເມືອງນະຄອນປາກເຊຈັດຂຶ້ນໃນທຸກໆປີ ເພື່ອອະນຸລັກຮັກສາຮີດຄອງປະເພນີອັນດີງາມຂອງຄົນລາວຊາວພຸດ. ຕອນແລງຂອງວັນທີ 2 ມີນາ 2026 ນີ້ ຢູ່ທີ່ວັດຫຼວງນະຄອນປາກເຊ ແຂວງຈຳປາສັກ ໄດ້ຈັດງານບຸນບູຊາຫໍຫຼັກເມືອງນະຄອນປາກເຊ ແຂວງຈຳປາສັກ ໂດຍມີຂະບວນແຫ່ອ້ອມຮອບຫໍຫຼັກເມືອງ. ນຳໜ້າພາທາງຂະບວນແຫ່ມີພະອາຈານໃຫຍ່ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວ ແຂວງຈຳປາສັກ ພ້ອມຄະນະພະສົງ. ຝ່າຍຄາລະວາດມີທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງຈຳປາສັກ, ທ່ານນາງ ວາສະໜາ ສິລິມາ ປະທານແນວລາວສ້າງຊາດແຂວງ, ມີທ່ານ ສຸກວິໄສ ສີສົມຫວັງ ປະທານຄະນະກຳມະການປົກຄອງນະຄອນປາກເຊ, ມີບັນດາທ່ານພັນລະຍາການນຳ ພະແນກການອ້ອມຂ້າງແຂວງ, ຄະນະນຳນະຄອນປາກເຊ, ເຖົ້າແກ່ມົນໂທ ພ້ອມດ້ວຍອອກຕົນຍາດໂຍມເຂົ້າຮ່ວມຢ່າງຫຼວງຫຼາຍ. ຈຸດປະສົງໃນການຈັດງານບຸນບູຊາຫໍຫຼັກເມືອງ ກໍເພື່ອເປັນການເຕົ້າລວມຄວາມສາມັກຄີ, ເປັນການຄາລະວະບູຊາຫຼັກບ້ານຫຼັກເມືອງ ໃຫ້ເປັນສິລິມົງຄຸນ, ຢູ່ເຢັນເປັນສຸກ, ຈະເລີນຮຸ່ງເຮືອງ ແດ່ອອກຕົນຍາດໂຍມ, ທັງເປັນການອະນຸລັກຮັກສາຮີດຄອງປະເພນີອັນດີງາມຂອງຄົນລາວຊາວພຸດຕະຫຼອດໄປ. ພ້ອມນີ້, ໃນໄລຍະດຽວກັນກໍມີການຈັດງານບຸນພະເວດ, ເຊິ່ງທັງສອງກິດຈະກຳຂອງງານບຸນດັ່ງກ່າວແມ່ນກຳນົດເປັນປະຕິທິນ ເປັນງານບຸນໃຫຍ່ຂອງນະຄອນປາກເຊ ແຂວງຈຳປາສັກ ໃນແຕ່ລະປີ. ຮອດເດືອນສີ່ເພັງ, ການຈັດຕັ້ງພັກລັດ, ພະນັກງານລັດຖະກອນ ແລະ ພໍ່ແມ່ປະຊາຊົນຊາວນະຄອນປາກເຊ ເວົ້າລວມແຂວງຈຳປາສັກ ຈະຕ້ອງໄດ້ຈັດງານບຸນໃຫຍ່ນີ້ຂຶ້ນ. ໃນພິທີອັນເປັນສິລິມົງຄຸນ, ພະອາຈານໃຫຍ່ມະຫາສຸວັນ ຈັນທະລາດ ປະທານອົງການພຸດທະສາສະໜາສຳພັນລາວແຂວງ ພ້ອມການນຳແຂວງ ໄດ້ນຳພາແຫ່ບູຊາຫໍຫຼັກເມືອງຕາມຮີດຄອງແລ້ວ ຂຶ້ນຖວາຍຕົ້ນໂພເງິນ, ຕົ້ນໂພຄຳ ແລະ ຕົ້ນກ້ວຍຜາສາດເຜິ້ງ, ສູດປະລິດຕະມົງຄຸນ ແລະ ຟັງທຳມະເທດສະໜາ ເພື່ອເປັນສິລິມົງຄຸນ.